ຈົ້າໜ້າທີ່ປ່າໄມ້ຂອງລາວຍຶດຊິ້ນສ່ວນສັດປ່າເປັນໜັງເສືອໂຄ່ງຢູ່ທີ່ແຂວງບໍລິຄຳໄຊ. ບອກເລີຍວ່າໜັງເສືອໂຄ່ງໂຕນີ້ຍາວເກືອບ 4 ແມັດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືເຈົ້າໜ້າທີ່ປ່າໄມ້ຂອງລາວໄດ້ຍຶດຊິ້ນສ່ວນສັດປ່າປະເພດຫວງຫ້າມ, ນັ້ນກໍຄືໜັງເສືອໂຄ່ງ, ເຊິ່ງວ່າຍຶດໄດ້ຢູ່ທີ່ແຂວງບໍລິຄຳໄຊ ແລະ ບອກເລີຍວ່າໜັງເສືອໂຄ່ງໂຕນີ້ຍາວເກືອບ 4 ແມັດທ່ານຜູ້ຊົມ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈຂ່າວສານກະສິກຳ ແລະ ສິ່ງແວດລ້ອມ. ເພື່ອຈັດຕັ້ງປະຕິບັດກົດໝາຍວ່າດ້ວຍສັດປ່າ ສະບັບເລກທີ 42/ສພສ, ປະມວນກົດໝາຍອາຍາ ສະບັບເລກທີ 26/ສພສ, ຄຳສັ່ງຂອງທ່ານນາຍົກລັດຖະມົນຕີ ສະບັບເລກທີ 25/ນຍ ແລະ ສົນທິສັນຍາວ່າດ້ວຍການຄ້າຂາຍຊະນິດພັນສັດປ່າ ແລະ ພືດປ່າທີ່ໃກ້ຈະສູນພັນລະຫວ່າງຊາດໃຫ້ເຂັ້ມງວດ ເພື່ອຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ເຊິ່ງໃນໄລຍະທີ່ຜ່ານມາພົບເຫັນບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ມີການຄ້າຂາຍສັດປ່າ, ຊິ້ນສ່ວນ ແລະ ຜະລິດຕະພັນຂອງສັດປ່າຕາມສະຖານທີ່ຕ່າງໆ ເຊັ່ນ ຕະຫຼາດ, ໂຮງແຮມ, ຮ້ານອາຫານ, ຫ້າງ, ສະຖານທີ່ທ່ອງທ່ຽວ, ຕາມຖະໜົນຫົນທາງ ແລະ ອື່ນໆ. ນອກນັ້ນຍັງມີການໂຄສະນາ, ປະກາດຊື້ຂາຍ, ສ້າງສື່ໂຄສະນາ, ວິດີໂອ, ຮູບພາບການລ່າສັດປ່າປະເພດຫວງຫ້າມ ຜ່ານແພລດຟອມໂຊຊຽວມີເດຍ ເຊັ່ນ ເຟສບຸກ, ວີແຊັດ, ຢູທູບ ແລະ ຕິກຕັອກ ເຫຼົ່ານີ້ເປັນຕົ້ນ, ໂດຍບໍ່ມີຄວາມຢ້ານກົວຕໍ່ກົດໝາຍ ແລະ ລະບຽບການ. ເຈົ້າໜ້າທີ່ປ່າໄມ້ກໍໄດ້ຕິດຕາມ ແລະ ລໍ້ຊື້ກັບຜູ້ຄ້າຂາຍ, ເຊິ່ງນັດພົບກັນຢູ່ເຂດບ້ານໂພນຈະເລີນ ເມືອງປາກກະດິງ ແຂວງບໍລິຄຳໄຊ, ເຊິ່ງພົບເຫັນເປັນຊິ້ນສ່ວນຄ້າຍຄືໜັງເສືອໂຄ່ງ, ເຊິ່ງຈັດຢູ່ໃນບັນຊີໃກ້ຈະສູນພັນຂອງສົນທິສັນຍາວ່າດ້ວຍການຄ້າຂາຍສັດນ້ຳ, ສັດປ່າ ແລະ ພືດປ່າທີ່ໃກ້ຈະສູນພັນລະຫວ່າງຊາດ, ເຊິ່ງມີນ້ຳໜັກຈຳນວນ 5 ກິໂລກຣາມ, ວັດແທກລວງຍາວຫົວຫາກົ້ນເສືອ ມີຄວາມຍາວຢູ່ທີ່ 250 ຊັງຕີແມັດ, ຄວາມຍາວຫົວຫາຫາງມີຄວາມຍາວທັງໝົດ 360 ຊັງຕີແມັດ, ຄວາມກວ້າງຊ່ວງທ້ອງ 90 ຊັງຕີແມັດ ແລະ ຄວາມກວ້າງຊ່ວງບ່າໄຫຼ່ 94 ຊັງຕີແມັດ. ແລະ ໃນວັນທີ 11 ພະຈິກ 2025 ທີ່ຜ່ານມາ, ເຈົ້າໜ້າທີ່ປ່າໄມ້ ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ສົມທົບກັບກອງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມປະຈຳແຂວງບໍລິຄຳໄຊ ເພື່ອກວດກາ ແລະ ຍຶດຊິ້ນສ່ວນສັດປ່າປະເພດຫວງຫ້າມ ໜັງເສືອໂຄ່ງ ທີ່ມີການຄ້າຂາຍຜ່ານສື່ສັງຄົມອອນລາຍ. ຫຼັງຈາກນັ້ນ, ເຈົ້າໜ້າທີ່ປ່າໄມ້ຈຶ່ງໄດ້ນຳເອົາຊິ້ນສ່ວນດັ່ງກ່າວ ໄປພິສູດຢູ່ທີ່ຄະນະວິທະຍາສາດປ່າໄມ້ ມະຫາວິທະຍາໄລແຫ່ງຊາດ, ເຊິ່ງເປັນໜ່ວຍງານວິທະຍາສາດໄຊເຕສ ທີ່ເຮັດໜ້າທີ່ຄົ້ນຄວ້າ ແລະ ຢັ້ງຢືນທາງດ້ານວິທະຍາສາດ, ເຊິ່ງໄດ້ຮັບຜົນການຢັ້ງຢືນພິສູດວ່າ ຊິ້ນສ່ວນໜັງສັດປ່າດັ່ງກ່າວເປັນໜັງເສືອໂຄ່ງຂອງແທ້. ສະນັ້ນ, ເຈົ້າໜ້າທີ່ປ່າໄມ້ຈຶ່ງໄດ້ເອົາຄຳໃຫ້ການເພື່ອເກັບກຳຂໍ້ມູນກ່ຽວກັບແຫຼ່ງທີ່ມາ, ການຄອບຄອງ, ປະຫວັດການຄ້າຂາຍສັດປ່າ ແລະ ຊິ້ນສ່ວນສັດປ່າຢ່າງລະອຽດຄົບຖ້ວນ ເພື່ອດຳເນີນຄະດີຕໍ່ຜູ້ລະເມີດກົດໝາຍ ແລະ ຜູ້ທີ່ມີສ່ວນກ່ຽວຂ້ອງຢ່າງເຂັ້ມງວດ. ເຈົ້າໜ້າທີ່ກໍຍັງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນ, ນັກຮຽນ, ນັກສຶກສາ, ພະນັກງານ, ທະຫານ, ຕຳຫຼວດ ແລະ ພໍ່ຄ້າຊາວຂາຍທຸກໆຄົນ ຊ່ວຍເປັນຫູເປັນຕາໃຫ້ແກ່ເຈົ້າໜ້າທີ່ປ່າໄມ້ ແລະ ເປັນເຈົ້າການຮ່ວມກັນໃນການຄຸ້ມຄອງ, ອະນຸລັກ, ປົກປັກຮັກສາສັດປ່າໃຫ້ມີຄວາມຍືນຍົງ. ຫາກກໍລະນີພົບເຫັນມີການລ່າ, ຄ້າຂາຍ, ເຄື່ອນຍ້າຍ ແລະ ຄອບຄອງສັດປ່າ, ລວມທັງຊິ້ນສ່ວນ ແລະ ຜະລິດຕະພັນສັດປ່າປະເພດຫວງຫ້າມບັນຊີ 1 ໃຫ້ລາຍງານເຈົ້າໜ້າທີ່ປ່າໄມ້ຜ່ານໂທລະສັບສາຍດ່ວນ 1601. ຫາກວ່າເຈົ້າໜ້າທີ່ກວດກາພົບເຫັນທີ່ເປັນການລະເມີດຕໍ່ກົດໝາຍກ່ຽວກັບການຄ້າຂາຍ, ຄອບຄອງ, ເຄື່ອນຍ້າຍ, ນຳເຂົ້າສົ່ງອອກສັດປ່າ, ຊາກ, ຊິ້ນສ່ວນ ແລະ ຜະລິດຕະພັນສັດປ່າປະເພດຫວງຫ້າມບັນຊີ 1 ແລະ ຄ້າຂາຍຜ່ານສື່ສັງຄົມອອນລາຍ ຈະຖືກລົງໂທດຕາມປະມວນກົດໝາຍອາຍາ ໝວດທີ 9 ມາດຕາ 334, 335 ແລະ 337 ເຊິ່ງຈະຖືກຕັດອິດສະຫຼະພາບຕິດຄຸກຕັ້ງແຕ່ 6 ເດືອນຫາ 3 ປີ ຫຼື ດັດສ້າງໂດຍບໍ່ຕັດອິດສະຫຼະພາບ ແລະ ຈະຖືກປັບໃໝຕັ້ງແຕ່ 10 ລ້ານກີບຫາ 50 ລ້ານກີບ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ຂ້າພະເຈົ້າໄດ້ມາຈາກເພຈຂ່າວສານກະສິກຳ ແລະ ສິ່ງແວດລ້ອມ. ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມທີ່ວ່າເຈົ້າໜ້າທີ່ສາມາດຍຶດໜັງເສືອໂຄ່ງໄດ້, ເຊິ່ງວ່າໜັງເສືອໂຄ່ງໂຕນີ້ກໍຖືວ່າໃຫຍ່ຍາວເນາະ, ໜ້າຈະເປັນໂຕໃຫຍ່ທ່ານຜູ້ຊົມ, ເພາະວ່າຄວາມຍາວຕັ້ງແຕ່ຫົວເນາະ, ຕັ້ງແຕ່ຫົວຫາຫາງ ຍາວເກືອບ 4 ແມັດ ຫຼືວ່າ 3 ແມັດ 60 ເຊັນ, ຍັງອີກແຕ່ 40 ຊັງຕີແມັດກໍຮອດ 4 ແມັດແລ້ວເນາະທ່ານຜູ້ຊົມ. ຖ້າຫາກວ່າຄິດພາບບໍ່ອອກ ໃຫ້ເບິ່ງລົດເກັງເນາະ ຍາວເກືອບເທົ່າລົດເກັງພຸ້ນແຫຼະທ່ານຜູ້ຊົມ. ອັນນີ້ຖືວ່າໂຕໃຫຍ່. ແລະ ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ໄດ້ປ່ອຍລິ້ນຈຳນວນໜຶ່ງໂຕ ນ້ຳໜັກປະມານ 2 ກິໂລກຣາມ ປ່ອຍຄືນສູ່ທຳມະຊາດເຂດອຸທິຍານແຫ່ງຊາດດົງຫົວສາວ. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈລາວຢູສເຣດິໂອ. ໃນວັນທີ 17 ມັງກອນ 2026 ທີ່ຜ່ານມາ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ນຳໂດຍທ່ານ ຄຳ ນີລາວົງ ຫົວໜ້າພະແນກ ພ້ອມດ້ວຍຫົວໜ້າ ແລະ ເຈົ້າໜ້າທີ່ກອງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ນຳເອົາລິ້ນງົວຈຳນວນໜຶ່ງໂຕ ນ້ຳໜັກປະມານ 2 ກິໂລກຣາມ ປ່ອຍຄືນສູ່ທຳມະຊາດຢູ່ເຂດອຸທິຍານແຫ່ງຊາດດົງຫົວສາວ. ລິ້ນງົວໂຕດັ່ງກ່າວແມ່ນໄດ້ຮັບຈາກພົນລະເມືອງດີຢູ່ບ້ານສະໜາມໄຊ ນະຄອນປາກເຊ ແຂວງຈຳປາສັກ ໃນວັນທີ 15 ມັງກອນ 2026 ທີ່ຜ່ານມາ. ພາຍຫຼັງທີ່ໄດ້ຮັບມາແລ້ວ, ເຈົ້າໜ້າທີ່ໄດ້ຕິດຕາມດ້ານສຸຂະພາບຂອງສັດ, ເຫັນວ່າມີຄວາມສົມບູນແຂງແຮງດີ, ມີຄວາມພ້ອມທີ່ຈະສາມາດຄືນສູ່ທຳມະຊາດຢ່າງປອດໄພ. ຍ້ອນແນວນັ້ນ, ການນຳພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ຂະແໜງການທີ່ກ່ຽວຂ້ອງ ຈຶ່ງໄດ້ເອກະພາບກັນນຳເອົາໄປປ່ອຍຄືນສູ່ທຳມະຊາດ, ເປັນການປະຕິບັດຕາມກົດໝາຍວ່າດ້ວຍສັດປ່າສະບັບປັບປຸງເລກທີ 42/ສພສ ລົງວັນທີ 17 ກໍລະກົດ 2023 ຢ່າງເຂັ້ມງວດ ແລະ ເປັນການປົກປັກຮັກສາສັດປ່າປະເພດຫວງຫ້າມບັນຊີທີ 1. ລິ້ນງົວແມ່ນນອນຢູ່ໃນບັນຊີສັດປ່າຫວງຫ້າມ ຫຼື ບັນຊີທີ 1 ແມ່ນສັດປ່າທີ່ຫາຍາກ, ຖືກໄພຂົ່ມຂູ່ ແລະ ມີຄວາມສ່ຽງສູງຕໍ່ການຈະສູນພັນ, ມີຄວາມສຳຄັນຕໍ່ລະບົບນິເວດ, ການທ່ອງທ່ຽວແບບອະນຸລັກ ແລະ ການສຶກສາຄົ້ນຄວ້າດ້ານວິທະຍາສາດ ເພື່ອໃຫ້ແຜ່ພັນ ແລະ ຄືນຄວາມອຸດົມສົມບູນໃຫ້ກັບທຳມະຊາດຕໍ່ໄປ. ແລະ ນີ້ກໍຈະເປັນເນື້ອໃນຂ່າວທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ໄດ້ນຳເອົາລິ້ນງົວຈຳນວນໜຶ່ງໂຕປ່ອຍຄືນສູ່ທຳມະຊາດ ຢູ່ເຂດອຸທິຍານແຫ່ງຊາດດົງຫົວສາວ. ເຊິ່ງລິ້ນໂຕດັ່ງກ່າວໄດ້ມາຈາກພົນລະເມືອງດີ ທ່ານຜູ້ຊົມເນາະ, ໜ້າຊື່ນຊົມພົນລະເມືອງດີທີ່ວ່າໄດ້ມາແລ້ວ ກໍນຳໄປມອບໃຫ້ກັບທາງພາກສ່ວນກ່ຽວຂ້ອງ ໃຫ້ເຂົາເຈົ້ານຳໄປປ່ອຍຄືນສູ່ທຳມະຊາດ. ເພາະວ່າຕາມທີ່ເຮົາສັງເກດເບິ່ງແລ້ວ ຖ້າຫາກວ່າປະຊາຊົນຄົນໃດນີ້ນະ ໄປຫາສັດປ່າໄດ້ ວ່າຈະເປັນສັດປ່າທີ່ຫາຍາກຕ່າງໆ ຫຼືວ່າສັດປ່າເພດຫວງຫ້າມນີ້ ສ່ວນຫຼາຍຈະເອົາໄປຂາຍຫຼາຍກວ່າເນາະ, ເອົາໄປຂາຍ ຫຼືວ່າມາແຕ່ງກິນຫຼາຍກວ່າ. ຫາຍາກທີ່ວ່າຈັບໄດ້ແລ້ວຈະເອົາມາມອບໃຫ້ກັບພາກສ່ວນທີ່ກ່ຽວຂ້ອງ ເພື່ອທີ່ຈະປ່ອຍຄືນສູ່ທຳມະຊາດ, ອັນນີ້ຫາຍາກຫຼາຍທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.